ຫັນກຳ ຢ່າຫັນກຳ ໄມ່ຕ້ອງຫັນກຳ. ໄປຫຼົບຢູ່ໃສວະ? ອັນນີ້ແມ່ນເສັ້ນທາງທີ່ອອກໄປສູ່ຫວຽດນາມ. ບາງຊ່ວງບາງນາທີກໍຝົນຕົກທຸກຄົນ. ຕອນນີ້ເຮົາພາທີມງານໄປທີ່ໝູ່ບ້ານລຶກລັບທີ່ເມືອງສະໝວຍນະ ກໍຄືບ້ານລະເຊົານັ້ນເອງ, ຊຶ່ງຕາມພາສາຂອງຄົນຊາວບ້ານເຂົາເຈົ້າມັກເອີ້ນໄດ໋, ແຕ່ວ່າເປັນບ້ານທີ່ຕິດກັບຊາຍແດນ. ໄລຍະການເດີນທາງຕາມທາງເຮົາໄດ້ເຫັນວ່າໃບທຳມະຊາດຂຽວງາມສົດໃສ, ແຕ່ວ່າກ່ອນຈະໄປເຖິງໝູ່ບ້ານນັ້ນ ເຮົາຈະຜ່ານເສັ້ນທາງດິນແດງ ແລະ ເສັ້ນທາງທີ່ຍາກທຸກຄົນ, ເພາະວ່າໃນລະຫວ່າງຊາຍແດນ ເວລາຝົນຕົກນີ້ອາດຈະໄປມັນຍາກແດ່ຈັກໜ້ອຍທຸກຄົນ, ແຕ່ວ່າເຮົາກະບຶກບືນຕື່ນຕົວເພື່ອໄດ້ຊົມໄດ້ເບິ່ງບັນຍາກາດໃນທີ່ນັ້ນຍາມຝົນຕົກເປັນຈັ່ງໃດ. ໃຫ້ພີ່ນ້ອງກະຮັບຊົມຄລິບນີ້ຈົນຈົບ ເພື່ອໄດ້ຮູ້ບັນຍາກາດວ່າໃນໝູ່ບ້ານນັ້ນຄົນຈະເປັນລັກສະນະແບບໃດ, ການເວົ້າການລົມມ່ວນຫຼືບໍ່. ໃຫ້ທຸກຄົນໄປຕິດຕາມນຳກັນກັບທີມງານຂອງພວກເຮົາ. ກໍຄືມື້ນີ້ໄປກັບບ່າວຄຸຍຄົນມັກເລາະຄືເກົ່າ ແລະ ບ່າວໂນດຄົນພາເລາະ ທີ່ພີ່ນ້ອງມາຈາກທາງສະຫວັນນະເຂດ ທີ່ມາສັກມາສວນມາຮ່ວມນຳກັນ ຖ່າຍທຳວິຖີຊີວິດຊາວບ້ານໃນເຂດນີ້ນະທຸກຄົນ ເພື່ອໄດ້ຮູ້ໄດ້ເຫັນປະເພນີວັດທະນະທຳຊາວບ້ານໃນເຂດນີ້ເປັນຈັ່ງໃດ. ເສັ້ນທາງນີ້ມັນຍາກຫຼາຍ, ບາງຈຸດກໍມັນເປັນໜອງເປັນຂຸມແບບນີ້ແຫຼະທຸກຄົນ. ເຮົາໄດ້ເຫັນຕາມຕີນພູຕາມຫົວພູນີ້ເຕັມແຕ່ເມກໝອກລົງມານະ. ນີ້ເສັ້ນທາງນີ້ ປາໂທ້ ເປັນໜອງເປັນຂຸມແບບນີ້ແຫຼະທຸກຄົນ. ເວລາອອກມາຫວຽດນາມຍາມຝົນຕົກກໍປະມານນີ້ແຫຼະທຸກຄົນ. ແຕ່ວ່າຖ້າເຮົາອອກແບບຕົວເປົ່າແບບນີ້ກໍບໍ່ປານໃດ, ແຕ່ວ່າມີບາງຄົນອອກນີ້ຕ້ອງແກ່ເຄື່ອງຂອງໜັກໆທຸກຄົນ ໄປອອກຫວຽດນາມໄດ້. ບາງຄົນກໍໄປຊື້ເຄື່ອງຂອງ, ບາງຄົນກໍໄປຂາຍສິນຄ້ານະ. ແຕ່ວ່າຊາວບ້ານຕ້ອງສູ້ຊົນອົດທົນ ພະຍາຍາມບຶກບືນຕື່ນຕົວ ເພື່ອຈະໄດ້ມີຢູ່ມີໃຊ້, ເພື່ອຈະໄດ້ລ້ຽງລູກລ້ຽງເມຍ, ເພື່ອຈະໄດ້ລ້ຽງຄອບລ້ຽງຄົວ. ຝົນຕົກກໍຕ້ອງສູ້ຕໍ່ໄປທຸກຄົນ. ເພາະວ່າຢູ່ນີ້ ຢູ່ທີ່ຫວຽດນາມນີ້ ເປັນຄວາມຫວັງໜຶ່ງທີ່ຊາວບ້ານທາງບ້ານເຮົາ ຫຼືວ່າເຂດເຮົາມັກຈະໄປຂາຍສິ່ງຂອງ, ໄປຊື້ສິນຄ້າ, ໄປຂາຍສິນຄ້າ ວ່າເຂົາເຈົ້າມັກຊື້ນະທຸກຄົນ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ FC ທີ່ກຳລັງຕິດຕາມຮັບຊົມ ເປັນກຳລັງໃຈແກ່ບ່າວເຕີມຄົນນ້ອຍທຸກຄົນ. ຕອນນີ້ບ່າວເຕີມຢູ່ທີ່ໝູ່ບ້ານອັດເຊົາທຸກຄົນ ຕາມພາສາຊາວບ້ານເຂົາເຈົ້າມັກຈະເອີ້ນນະ. ແຕ່ວ່າພາກນັ້ນຈະເປັນພາກພີ່ນ້ອງຫວຽດນາມທຸກຄົນ. ນີ້ ຢູ່ຈຸດນີ້ແມ່ນຂອບເຂດ ຂ້າມໄປພຸ້ນຈະແມ່ນຊົນນະບົດຫວຽດນາມເລີຍໄດ໋. ອັນນີ້ຈະເປັນຫ້ວຍຕາລຽບພຸ້ນ ຢູ່ພຸ້ນກໍຈະມີຊົນນະບົດຄືເກົ່າ. ແຕ່ວ່າຕອນນີ້ເຮົາຢູ່ທີ່ຊົນນະບົດລາວ ຄືບ້ານອັດເຊົານັ້ນເອງນະ. ຕອນນີ້ຊາວບ້ານເຂົາເຈົ້າກໍບາງຄົນກໍໄປໄຮ່ໄປສວນ ແຕ່ວ່າບາງຄົນກໍຍັງຢູ່ໃນເຮືອນນະທຸກຄົນ. ຢ່າລືມຊ່ອຍເປັນກຳລັງໃຈແດ່ເດີ. ເອົ້າ ເຮົາຢາກໄປເວົ້າໄປລົມກັບພີ່ນ້ອງເຂົາເຈົ້າກ່ອນ. ນີ້ມາໄປສວນ ໄປອີກ. ສຳບາຍ ສຳບາຍ ແມ່ນໆ ເລີຍກັນນະ ອາຈານ. Tơ ki người ta dán cái tơ ki cái. Họ làm vàng hả? Tiếng Việt cặp tiếng Lào là mắc ăn chậm hơn cái. Tiếng Việt hơn. Ồ. ສົມພໍແລ້ວ ໜ້າຕາຄືຄົນຫວຽດນະ ເວົ້າພາສາຫວຽດເປັນ. ເພາະວ່າຊິບໍ່ເປັນຈັ່ງໃດນີ້ ພຸ້ນນັ້ນເປັນຊົນນະບົດຫວຽດນາມ ຖ້າອອກໄປພຸ້ນນະເປັນຫວຽດນາມເລີຍທຸກຄົນ. ໄປຊື້ເຄື່ອງຂອງແມ່ນຫວຽດໝົດເລີຍ. ຫວຽດຕົງ ăn cơm ຢ່າ ăn cơm ໄມ່ຕ້ອງ ăn cơm. Ăn cơm. ກາງລາວຕ້ອງກິນເຂົ້າ ພາສາຫວຽດເອີ້ນແນວໃດ? Ăn cơm. Ăn cơm. ເອີ ເກັ່ງ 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 ເກັ່ງພາສາຫວຽດນາມນະພວກອັນນີ້. ເຄີຍຮຽນຢູ່ບໍ່ຢູ່ຫວຽດນາມ? ບໍ່ ວິຮັກຫວຽດນາມ. ແຕ່ວ່າຮູ້ພາສາຫວຽດນາມເນາະ ບໍ່ໄດ້ຮຽນແຕ່ຮູ້ເນາະ. ເອີ ຂຽນເປັນ ຂຽນເປັນຢູ່ບໍ່? ຕາຣານແຕ່ບ່ອນ ກະນາຫວຽດແຕ່ Chữ Yuan. Đường B. ຄືວ່າກັນໃຫ້ກະຈັງ ອ້າວ ຄັກເລີຍທຸກຄົນ. ເວົ້ານົວຫົວມ່ວນແຫຼະອັນນີ້. ເອີ ເອົາ ກຶມນະລັງຈຳກະກາງຢວນຕັນນະ. ກຶມນະລັງໄງຈຳກາງຢວນຕັນນະ. ງານຫ້ວຍໄພລາວ ມາໃໝ່ຫ້ວຍກະໄພລາວ ໄພຢວນຫ້ວຍເລີຍ. ນີ້ຮູ້ພາສາຫວຽດນາມ ແຕ່ເປັນປະຊາຊົນລາວ ແຕ່ຮູ້ພາສາຫວຽດນາມທຸກຄົນ ຄັກຂະໜາດ. ນີ້ ເອົາ ນີ້ ປາໂທ້. ອັນນີ້ຈະເປັນໄມ້ທີ່ເຂົາເຈົ້າເອົາໄວ້ຟືນ ເຮັດຟືນທຸກຄົນນະ. ໝູ່ບ້ານນີ້ກໍສຸດພຽງເທົ່ານີ້ ຖ້າເຮົາຄືນອອກໄປພຸ້ນກໍຈະແມ່ນຫວຽດນາມເລີຍນະ. ບັນຍາກາດຕອນນີ້ຄັກ ເພາະວ່າບັນຍາກາດແບບວ່າຝົນຕົກນີ້ ຕອນທ່ຽງກໍຄືຕອນເຢັນນະ. ເຮືອນຊານລານແປ້ນຂອງເຂົາເຈົ້າກໍ ບາງຄົນກໍຈະເປັນເຮືອນແບບດັ້ງເດີມ ມຸງກະເບື້ອງ ແຕ່ວ່າຜ້າແອ້ມນີ້ຈະເປັນໄມ້ສອດ ໄມ້ພຸງໄມ້ພາງຫັ້ນນະ. ເປັນແນວໃດບ່າວຄຸຍ ຄັກບໍ່? ໄດ້ລະ ບໍ່ເອົາ ເມື່ອຍ ເມື່ອຍ. ຫິວເຂົ້າ ຫິວເຂົ້າ. ໂອ້ ບໍ່ທັນກິນເຂົ້າເຊົ້າຫວາ? ແມ່ນ ບໍ່ທັນກິນເຂົ້າເຊົ້າ. ໂອ້ ເອົາ ຄືການຕັ້ງໃຈເຮົາຢາກໃຫ້ທ່ານຜູ້ຊົມໄດ້ຮັບໄດ້ຊົມ ບາງທີກໍບໍ່ທັນໄດ້ກິນເຂົ້າເຊົ້າ ເຮົາກໍເດີນທາງ ອອກແຕ່ເຊົ້າເລີຍເນາະ. ອອກແຕ່ເຊົ້າ. ໂອເຄ ຊ່ອຍເປັນກຳລັງໃຈ ຕັ້ງໃຈຂະໜາດ ແລ້ວກໍຝາກໃຫ້ທຸກຄົນຊ່ວຍເປັນກຳລັງໃຈໃຫ້ເຮົາທຸກຄົນເນາະ. ຈົນບໍ່ມີແຮງເຮັດບັດນີ້ ບໍ່ມີແຮງເລີຍ. ໂອເຄ ເອົາທຸກຄົນ ນີ້ ຊາວບ້ານໃນທີ່ນີ້ເວົ້ານົວຫົວມ່ວນທຸກຄົນ ເປັນຄົນຈິດໃຈດີນະ ແຕ່ວ່າຈຸດເສຍທີ່ຄືເຂົາເຈົ້າຈະບໍ່ຮູ້ພາສາລາວ ຮູ້ຢູ່ແຕ່ວ່າໜ້ອຍດຽວ ແຕ່ວ່າຖ້າເຮົາຮູ້ພາສາຫວຽດນາມນີ້ ເຮົາກໍສາມາດເວົ້າລົມກັບຊາວບ້ານກັນໄດ້ນະ. ແຕ່ວ່າຖ້າຜູ້ໃດຮູ້ພາສາຫວຽດນາມນີ້ ເຂົ້າມາທີ່ນີ້ ໂອ້ ມ່ວນ. ນີ້ ຢູ່ນີ້ເຮົາເຫັນວ່າຜູ້ສາວບາງຢ່າງນະ. ເຮົາເຫັນຜູ້ສາວຢູ່ນີ້ ໄປໄຫນ ຜູ້ສາວໄປໄຫນ? ໂອ້ ອ້າວ ຫຼົບກ້ອງຜູ້ສາວນີ້ນາ. ເວົ້າມາລົມກັນຕິ. ເອົາ ຢ້ານກ້ອງບໍ່ ຫຼືວ່າຢ້ານອ້າຍນະ? ນີ້ຈະເປັນເຮືອນຄົວ ອັນນີ້ເຮືອນຄົວ ຕົວນີ້ຈະເປັນເຮືອນເຂົາເຈົ້ານອນ ແລະ ຍັງບໍ່ທັນມີງົບປະມານນີ້ ເຂົາເຈົ້າເກາະແບບນີ້ເລີຍ ຂະຫຍາຍແບບນີ້ນະ. ອັນນີ້ຈະເປັນຈຸດທີ່ເຂົາເຈົ້າທຳພິທີຫັ້ນນະທຸກຄົນ. ອັນນີ້ເຂົາເຈົ້າ ເວລາເຂົາເຈົ້າມີການແກ່ຮີດແກ່ຮ້ອງຫຍັງຕ່າງໆ ເຂົາເຈົ້າຈະມັດໝູ ມັດແບ້ ປະມານນີ້ແຫຼະທຸກຄົນ. ຫຼັກນ້ອຍໆນີ້ ມີແຕ່ຂັ້ນຕອນຮອດແບ້ນະ. ເວລາເຂົາເຈົ້າທຳພິທີ ເຂົາເຈົ້າກໍຈະມັດຢູ່ນີ້ແຫຼະ ຂ້າແບ້ ຂ້າໝູຢູ່ນີ້ໄດ໋ ຕາມພິທີຂອງພີ່ນ້ອງໃນເຂດນີ້. ຢູ່ເຂດນີ້ເປັນໝູ່ບ້ານທີ່ເຊື່ອຖືຜີ ເວລາເຈັບໄຂ້ໄດ້ປ່ວຍນີ້ ເຂົາເຈົ້າມັກຈະໄປຫາໝໍດູໝໍເດົາກ່ອນ ແລ້ວທີສອງເຂົາເຈົ້າກໍໄປຫາໝໍຫັ້ນນະ. ບັນຊວນ ສະບາຍດີ. ເອົາ ຜູ້ສາວບໍ່? ແປະແມ່ບລັອກຄືມັນກໍຈອມ. ຮະ? ຈອມກາງຄື? ໂອ້ ຮຽກບອກແອມເລີຍ. ອຽມຮຽກບອກແກ ບອກເຕຍອັນດອກ ບອກອຳຫະ ແຊຕິກະສັງ ເຕຍ ໂອ້ ຕະບອມ ດຸງແມ່ນເດີ ແຊບບໍ່ ແຟນລະຍານເດີ ແຊບບໍ່? ໄອ້ຈອມນີ້ມານີ້ ບໍ່ນີ້ເລີຍ ມາບາດເຈັບເລີຍ ລ້ຽງຫຼານເນາະ ບ້ານນາເຈົ້າ ເຊລຳມາເຈົ້າ ໂອ້ ອາເຈົ້າໄກກອນ ອາເຈົ້າໄກກັນ ໄກກອນ ໄກກັນ ປອນລຳ ກຸມອຣລັງ ເຂົາອິດກະເຢຍ ອິດກະເຢຍ ຄືບາດລຳມັນເຢຍ ມາລຳ ມາລຳມາໄກ ມາລຳຂຶ້ນແປ ມາບາດລຳຂຶ້ນເຈົ້າ ໂຍນນັງມອຍ ຕະມາອັນໃຫ້ກັນ ດຸງ ຕະມາ ຕະມາ ດຸງເຕະ ເກີເດີ ກີ ມັນກໍມີກ້ອຍແຕ່ໃຫ້ກະຈັງ ໂອ້ ໂອ້ ແມ່ນີ້ມີອັນ ມີລູກສາວທຸກຄົນ ອັນນັ້ນກຸມອຣກິເຊດຕວຍ ປະມານເຊກຸມອຣ ຕາຍືນັງອີ ມະຈິດຕຸປັດ. ໂອ້ ອັນຮອກຈົນ ມາມັນອັນຮອກມາ. ເອົາ ໂອເຄ ນີ້ ອັນນີ້ຈະເປັນຮ້ານເຂົາເຈົ້າຂາຍເຄື່ອງ ສ່ວນຫຼາຍເຂົາເຈົ້າເອົາສິນຄ້ານີ້ ເຂົາເຈົ້າເອົາມາຈາກຝັ່ງຫວຽດນາມພຸ້ນແຫຼະທຸກຄົນນະ ເພາະວ່າສະດວກສະບາຍ ແລະ ໃກ້ທຸກຄົນເນາະ. ເຄື່ອງກະບາງສິນຄ້າກໍຈະເປັນສິນຄ້າທີ່ນຳເຂົ້າມາຈາກປະເທດໄທ ໂດຍສະເພາະກໍກະທິງແດງນະ. ຕອນນີ້ເລີ່ມຝົນຕົກແລ້ວທຸກຄົນນະ ຕອນນີ້ ນີ້ ເລີ່ມຝົນແລ້ວ ໂອ້ໂຫ ໄປຫຼົບຢູ່ໃສວະ ໄປຫຼົບຢູ່ໃສທຸກຄົນ ຝົນຕົກແລ້ວຕອນນີ້ ຫຼົບໃສ ຫຼົບໃສ ຫຼົບ ຫຼົບ ຝົນແຮງຂະໜາດເລີຍທຸກຄົນ ນີ້ ໂອ້ໂຫ ໂດນຝົນຕົກຖະຫຼົ່ມແລ້ວນີ້. ໂອ້ໂຫ ສະບາຍດີຜູ້ສາວ ຜູ້ສາວບໍ່? ນີ້ຫວາເລີຍ. ໂອ້ໂຫ ແນມກ້ອງແດ່ ແນມກ້ອງແດ່ ເອົ້າ ຄືບໍ່ແນມກ້ອງເລີຍ ນີ້ຫວາ ອ້າວ. ອັນນີ້ແມ່ນເສັ້ນທາງທີ່ອອກໄປສູ່ຫວຽດນາມທຸກຄົນນະ ເພາະວ່າຝັ່ງນັ້ນກໍຈະເປັນຫວຽດນາມ ເສັ້ນທາງກໍປະມານນີ້ຫັ້ນນະ. ບາງສາຍກໍອາດຈະດີກວ່າ ແຕ່ບາງສາຍກໍມັນເປັນແບບນີ້ ເວລາອອກໄປຫວຽດນາມນີ້ ຍາມຝົນຕົກນີ້ອາດຈະຍາກເດ້ທຸກຄົນນະ ເພາະວ່າເປັນເສັ້ນທາງດິນແດງ. ຕອນນີ້ຖ່າຍວິດີໂອບໍ່ໄດ້ທຸກຄົນ ຝົນຕົກນະ ຫຼີກຝົນກ່ອນ ກັບກໍກັບບໍ່ໄດ້ແຫຼະທຸກຄົນ ເພາະຝົນຕົກນີ້ຍາກເລີຍ. ຝົນຕົກຕະຫຼອດຢູ່ນີ້ຫັ້ນລະທຸກຄົນ. ຊ່ວງນີ້ຊາວບ້ານເຂົາເຈົ້າກະເຮັດໄຮ່ເຮັດສວນບໍ່ໄດ້ແລ້ວ ເສຍຫຍ້າກະເສຍແຮງຊື່ໆ ຫຍ້າກະບໍ່ຕາຍເດ້. ປາໂທ້ທຸກຄົນ ຈັກຊາວບ້ານເຂົາເຈົ້າຢູ່ຈັ່ງໃດ. ເຮືອນນີ້ກໍບໍ່ມີຜ້າແອ້ມເລີຍ ເປີດແບບນີ້ເລີຍທຸກຄົນ. ເວລາຝົນຕົກນີ້ອາດຈະຍາກແດ່ຈັກໜ້ອຍເດ້. ນີ້ ຫຼັງຄາກໍບາງຈຸດກໍຮົ່ວແຕກກະເບື້ອງລະ. ເວລາຝົນຕົກ ເວລາລົມພັດນີ້ ນອນກາງຄືນນີ້ ຍາມໜາວນີ້ຄືຊິນອນບໍ່ໄດ້ລະທຸກຄົນເອີຍ. ໂອເຄທຸກຄົນ ສຳລັບ EP ນີ້ຈະເປັນ EP ໝູ່ບ້ານອາລະເຊົາທຸກຄົນ ຊຶ່ງເປັນໝູ່ບ້ານທີ່ຕິດກັບຊາຍແດນຫວຽດນາມ. ເວລາເຂົາເຈົ້າໄປຊື້ສິນຄ້າຫຍັງຕ່າງໆ ແມ່ນເຂົາເຈົ້າອອກໄປສູ່ທີ່ຫວຽດນາມ ແລະ ເປັນໝູ່ບ້ານທີ່ເຂົາເຈົ້າຮູ້ຈັກພາສາຫວຽດນາມນະ. ຖ້າເຮົາເວົ້າພາສາລາວນີ້ ກະບາງຄົນກໍເຂົ້າໃຈຢູ່ ແຕ່ວ່າສ່ວນນ້ອຍ ແຕ່ສ່ວນຫຼາຍແມ່ນເຂົາເຈົ້າຈະຮູ້ພາສາຫວຽດນາມທຸກຄົນນະ. ກໍຄືພວກເດັກນ້ອຍເຂົາເຈົ້ານີ້ເວົ້າມ່ວນໆທຸກຄົນ ຖ້າເຮົາຮູ້ພາສານະ. ແຕ່ວ່າກໍຄືບ່າວເຕີມນີ້ເປັນຄົນເຜົ່ານີ້ ຖ້າບໍ່ຮູ້ພາສາຫວຽດນາມ ຮູ້ພາສາເຜົ່າກໍບໍ່ເປັນຫຍັງ ເວົ້າລວມກັນໄດ້. ແຕ່ວ່າຖ້າພີ່ນ້ອງຄົນລາວ ຫຼືວ່າຄົນໄທມາທ່ຽວມາຊົມ ແລະ ບໍ່ຮູ້ພາສານີ້ ເຂົາເຈົ້າກໍເວົ້າບໍ່ເປັນຫັ້ນນະ. ບັນຍາກາດຕອນນີ້ກໍໂດນຝົນຕົກແລ້ວທຸກຄົນ ບໍ່ຮູ້ວ່າຊິກັບໄດ້ຫຼືບໍ່ກໍຍັງບໍ່ຮູ້ນະ. ໂອເຄທຸກຄົນ ມີແຕ່ວ່າເຮົາກໍຢາກເດີນທາງກັບເດີທຸກຄົນ. ທັງໝົດວ່າຄລິບສັ້ນໆ ກໍເຮົາຫວັງວ່າເຮົາກໍໄດ້ແບ່ງປັນບັນຍາກາດ ແລະ ຄວາມສຸກໃຫ້ ແກ່ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມເບິ່ງ ແລະ ຮັບຊົມບ່າວເຕີມ ແລະ ທີມງານຢູ່. ຢ່າລືມຊ່ອຍເປັນກຳລັງໃຈ, ຢ່າລືມກົດໄລກົດແຊ ກົດຕິດຕາມເປັນກຳລັງໃຈແດ່ເດີ ເພື່ອບ່າວເຕີມມີກຳລັງໃຈໃນການອັບເດດຄລິບທຸກວັນໃຫ້ແກ່ FC ໄດ້ເບິ່ງໄດ້ຊົມ. ລາກ່ອນທຸກຄົນ, ສະບາຍດີ.